ເພິ່ນກໍເປີດໃຫ້ FC ເນາະ ໜຸ່ມໂສດ ພີ່ນ້ອງເອີຍ. ເອົາແຕ່ໜຸ່ມໂສດບໍ່ນ້ອງ? ແມ່ນ. ເອົາແຕ່ໜຸ່ມໂສດເນາະ. ຜົວເຂົາບໍ່ເອົາເດີ. ຜົວເຂົາບໍ່ເອົາເນາະ. ຢ້ານເຂົາດ່າ. ຢ້ານເຂົາດ່າເນາະ. ແມ່ນ. ເອົາແຕ່ແບບວ່າ ພໍ່ຮ້າງບໍ່ ເອົາໄດ້ບໍ່ເນາະ? ເອົາໄດ້. ພໍ່ຮ້າງ ແບບວ່າບໍ່ມີ ພໍ່ໝ້າຍກໍເອົາໝົດ. ເອົາເບິດເນາະ. ໂດຍ. ຂໍແຕ່ວ່າຢ່າມີເມຍຕິດມານຳເນາະ. ແມ່ນ. ນ້ອງເພິ່ນວ່າ ຂໍແຕ່ວ່າໂສດ ໂສດຮ້ອຍເນາະ. ແມ່ນ. ຂໍແຕ່ໂສດພີ່ນ້ອງ ເລື່ອງຄວາມສົດບໍ່ວ່າກັນເນາະ. ພີ່ນ້ອງ ເລື່ອງຄວາມສົດນີ້ ສົດບໍ່ສົດຈັດເບິດເລີຍ ຂໍແຕ່ໂສດມາກ່ອນເນາະນ້ອງ. ໂດຍ ແມ່ນ. ໂອ້ ຂໍແຕ່ຜູ້ມາລ້ຽງລູກຊ່ອຍພີ່ນ້ອງເອີຍ ແລ້ວກະມາດູແລນ້ອງເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຝັ່ງລາວຝັ່ງໄທເນາະພີ່ນ້ອງເນາະ ຫຼືວ່າຢູ່ຕ່າງປະເທດພີ່ນ້ອງ. ມື້ນີ້ບ່າວຜູ້ໄທກະມາຫາສາວໆຢູ່ໃນເຂດຊົນເຜົ່າມັງກອງເນາະພີ່ນ້ອງ. ເພາະວ່າຕອນນີ້ບ່າວຜູ້ໄທມາຢູ່ໃນບ້ານຂອງນ້ອງໆແລ້ວລະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທຊິໄປຫາເບິ່ງນ້ອງສາວລີເນາະພີ່ນ້ອງ ແລ້ວກະກັບໝູ່ຂອງນ້ອງລະ ເພາະວ່າບ່າວຜູ້ໄທໄດ້ນັດນ້ອງໄວ້ແລ້ວເນາະພີ່ນ້ອງ. ບ່າວຜູ້ໄທກະ ຕອນນີ້ບ່າວຜູ້ໄທຢູ່ເຮືອນຂອງນ້ອງສາວໝຶກເນາະພີ່ນ້ອງ. ດຽວບ່າວຜູ້ໄທຊິເດີນທາງໄປເຮືອນຂອງນ້ອງສາວລີເນາະພີ່ນ້ອງເນາະ. ອໍ ສາວໝຶກພີ່ນ້ອງ ຄືງາມ. ສະບາຍດີນ້ອງໝຶກ. ສະບາຍດີ. ສະບາຍດີ. ອໍ ຄືງາມແທ້ເນາະ. ຄືງາມແທ້ ບໍ່ໄດ້ອອກສວນບໍ່ນ້ອງ? ບໍ່. ຮະ? ບໍ່ ບໍ່ໄດ້ອອກສວນເລີຍ. ແລ້ວລະວຽກ? ຍັງ ແຕ່ຂີ້ຄ້ານ. ຂີ້ຄ້ານ. ອໍ ພີ່ນ້ອງເອີຍ ມາເຫັນນ້ອງສາວເພິ່ນນັ່ງຢູ່ໃນຕາລາງເຮືອນຂອງນ້ອງນີ້ລະພີ່ນ້ອງ. ສາວລີຢູ່ເຮືອນບໍ່ນ້ອງ? ຮະ? ສາວລີຢູ່ ແມ່ນ ຢູ່ເຮືອນ. ຢູ່ເຮືອນ. ນ້ອງບໍ່ໄດ້ເອົານ້ອງຕິມື້ນີ້? ມີຕິຜູ້ເອົານ້ອງ ນ້ອງ? ເອົາ. ເອົາ. ໂດຍ. ເປັນຈັ່ງໃດນ້ອງ? ຍັງໂສດຄືເກົ່າບໍ່ ຫຼືວ່າແນວໃດ? ແມ່ນ ໂສດ. ໂສດຄືເກົ່າ. ອໍ ງາມໆ ພີ່ນ້ອງ ຂາວໆ ນ້ອງສາວໝຶກ. ດຳ. ບ່າວຜູ້ໄທຂາວສ່ຳນ້ອງສາວໝຶກກໍພໍແລ້ວພີ່ນ້ອງ ບໍ່ເອົາຫຼາຍ. ຜູ້ບ່າວມາຫຼິ້ນນຳຕະຫຼອດບໍ່ນ້ອງ? ບໍ່ມີ. ບໍ່ມີ. ແມ່ນ. ນ້ອງສາວໝຶກເພິ່ນວ່າຊິໄປຢູ່ເຮືອນນ້ອງສາວລີແມ່ນບໍ່ນ້ອງ? ໂດຍ. ນ້ອງສາວໝຶກເພິ່ນວ່າຊິໄປຢູ່ເຮືອນນ້ອງສາວລີພີ່ນ້ອງ. ດຽວບ່າວຜູ້ໄທຊິພານ້ອງສາວໝຶກໄປຢູ່ເຮືອນນ້ອງສາວລີເນາະພີ່ນ້ອງ. ໄປນັ່ງຄຸຍກັນຢູ່ຫັ້ນເນາະພີ່ນ້ອງ. ໄປພີ່ນ້ອງ ນ້ອງຊິໄປແລ້ວບໍ່? ໄປຕາມຫຼັງ. ນ້ອງຊິປ່ຽນ ນ້ອງຊິປ່ຽນເຄື່ອງກ່ອນບໍ່? ໂດຍ. ໂອ້ ໄປຊະ ບ່າວຜູ້ໄທຊິໄປຢູ່ເຮືອນນ້ອງສາວລີແລ້ວ ໃຫ້ນ້ອງສາວໝຶກເພິ່ນໄປຕາມຫຼັງເນາະນ້ອງເນາະ. ແມ່ນ. ໂອ້ ໄປກ່ອນເດີນ້ອງ. ໂອເຄ ບາຍບາຍເນາະ ໄປເຈີກັນຢູ່ຫັ້ນເດີ. ໂດຍ. ໃສ່ ປຸ ກາງເກງຂາສັ້ນນະພີ່ນ້ອງ. ໂອ້ ໂຊຂາຂາວອີກພີ່ນ້ອງເອີຍເນາະ. ດຽວບ່າວຜູ້ໄທຊິເດີນທາງໄປກ່ອນຢູ່ເຮືອນນ້ອງສາວລີເນາະພີ່ນ້ອງເນາະ. ໄປນ້ອງ ໄປ ພີ່ນ້ອງ ໄປ ບ່າວຜູ້ໄທໄປກ່ອນເນາະພີ່ນ້ອງ. ດຽວໃຫ້ນ້ອງສາວລີເຮັດຢູ່ເຮັດກິນເນາະ ສູ່ທີມງານກິນເນາະພີ່ນ້ອງ. ບໍ່ຮູ້ວ່າຊິໄດ້ຫຍັງກິນເນາະພີ່ນ້ອງ. ຕອນນີ້ບ່າວຜູ້ໄທກໍມາຮອດເຮືອນນ້ອງສາວລີແລ້ວພີ່ນ້ອງ. ສະບາຍດີນ້ອງສາວລີ. ສະບາຍດີ. ອໍ ຢູ່ເຮືອນຜູ້ດຽວບໍ່ມື້ນີ້? ແມ່ນ ຢູ່ເຮືອນ. ອໍ ຢູ່ເຮືອນກັບໃຜມື້ນີ້? ເຮືອນກັບລູກ. ລູກ. ໝູ່ນ້ອງເດ້ຊະ? ໝູ່ບໍ່ຢູ່ ໝູ່ອອກໄຮ່. ໝູ່ອອກໄຮ່ເນາະ. ແມ່ນ. ຍັງແຕ່ນ້ອງຜູ້ດຽວບໍ່? ແມ່ນ. ໂອ້ ພີ່ນ້ອງ ອ່ະ ໄປ ໃຫ້ນ້ອງເພິ່ນຂຶ້ນຢູ່ເຮືອນພີ່ນ້ອງ. ດຽວນ້ອງສາວໝຶກເພິ່ນຊິມາຈັກໜ້ອຍພີ່ນ້ອງເອີຍ. ລູກນ້ອງໄປໃສແລ້ວນ້ອງ? ໄປຫຼິ້ນ. ໄປຫຼິ້ນແລ້ວ. ໂອ້ ກິນເຂົ້າເຊົ້າແລ້ວບໍ່ນ້ອງ? ກິນແລ້ວ. ໄດ້ອາຫານຫຍັງກິນ? ກິນແຈ່ວ. ກິນແຈ່ວເນາະ. ແມ່ນ. ອໍ ກິນແຈ່ວພີ່ນ້ອງ. ພໍ່ແມ່ນ້ອງໄປໃສ? ອອກໄຮ່. ແມ່ນ. ເຂົາເຈົ້າອອກເຮັດຫຍັງນ້ອງ? ເສຍຫຍ້າ. ເສຍຫຍ້າໄຮ່ບໍ່? ແມ່ນ. ຍັງບໍ່ແລ້ວ? ແມ່ນ. ອໍ ມື້ນີ້ໝູ່ບໍ່ຢູ່ເນາະ? ແມ່ນ. ຢູ່ເຮືອນຄົນດຽວ. ອ້າວ ພີ່ນ້ອງ ຢູ່ເຮືອນຄົນດຽວພີ່ນ້ອງເອີຍ. ມື້ນີ້ໝູ່ເພິ່ນບໍ່ຢູ່ ບໍ່ຢູ່ເຮືອນເນາະ. ໃດໂທ? ໝູ່ບໍ່? ດົນແລ້ວເນາະ ອ້າຍບໍ່ມາເນາະ. ແມ່ນ. ດົນແລ້ວ ປະມານທິດສອງທິດນັ້ນລະພີ່ນ້ອງ. ບ່າວໄທບໍ່ໄດ້ມາ ເພາະວ່າບ່າວໄທໄດ້ອອກຄລິບໄປຫຼາຍໆບ່ອນເນາະ. ມື້ທິດກ່ອນນີ້ກະ ບ່າວໄທກໍເດີນທາງໄປເຊໂປນເນາະພີ່ນ້ອງ ອອກຄລິບແຖວພຸ້ນເນາະ ແລ້ວກະອອກຫຼາຍໆບ່ອນລະ ຢູ່ໃນໝູ່ບ້ານ ຢູ່ໃນເມືອງນີ້ພີ່ນ້ອງເອີຍ. ປາດໂທ້ ອ້າຍບໍ່ມາແຕ່ລະມື້ເຮັດຫຍັງເນາະ? ບໍ່ໄດ້ເຮັດຫຍັງ. ບໍ່ໄດ້ອອກສວນບໍ່? ບໍ່ ຢູ່ເຮືອນເອົາລູກ. ຢູ່ເຮືອນເອົາລູກຕະຫຼອດເນາະ. ແມ່ນ ບໍ່ມີໃຜເອົາໃຫ້. ອໍ ບໍ່ມີໃຜເອົາໃຫ້ພີ່ນ້ອງ. ຊິນ້ອງປູກວິກແລ້ວບໍ່? ແລ້ວ. ໄດ້ລະ. ມີແຕ່ພໍ່ກັບແມ່ປູກ. ອໍ ພໍ່ກັບແມ່ປູກ. ໂດຍ. ມື້ຄືນນີ້ຜູ້ບ່າວບໍ່ໄດ້ມາຫຼິ້ນບໍ່? ບໍ່ ບໍ່ມີ. ບໍ່ມີ? ແມ່ນ. ອໍ ບໍ່ມີຜູ້ບ່າວມາຫຼິ້ນນຳພີ່ນ້ອງ. ງາມປານນີ້ບໍ່ມີຜູ້ບ່າວມາຫຼິ້ນ ໂອ້ ບໍ່ຈັກເລີຍພີ່ນ້ອງເອີຍ. ບໍ່ມີ ຂີ້ລ້າຍ ບໍ່ມີໃຜມາຫຼິ້ນນຳ. ຂີ້ລ້າຍ ເພິ່ນວ່າຂີ້ລ້າຍເນາະ. ເປັນຈັ່ງໃດ ຍັງໂສດຄືເກົ່າແມ່ນບໍ່ນ້ອງ? ໂສດຄືເກົ່າ. ໂສດລູກຕິດຄືເກົ່າເນາະນ້ອງເນາະ. ແມ່ນ. ພີ່ນ້ອງເອີຍ ໂສດລູກຕິດຄືເກົ່າຫັ້ນລະພີ່ນ້ອງ ກໍຍັງງາມຄືເກົ່າພີ່ນ້ອງ ມາມື້ໃດກໍຍັງງາມຄືເກົ່າພີ່ນ້ອງ ແຕ່ວ່າບໍ່ມີຜູ້ບ່າວມາລົມເພິ່ນວ່າເນາະພີ່ນ້ອງ. ເປັນຈັ່ງໃດ ຝົນຕົກຢູ່ບໍ່ຢູ່ບ້ານນ້ອງນະ? ຝົນຕົກ ວານນີ້ກໍຝົນຕົກ. ຕົກ. ບໍ່ໄດ້ຮົ່ວບໍ່ເຮືອນນ້ອງນີ້? ຮົ່ວເບິດ. ຮົ່ວເບິດເນາະ. ແມ່ນ. ໂອ້ ບໍ່ມີບ່ອນຊິນອນເລີຍ. ຮົ່ວ ບໍ່ມີບ່ອນຊິນອນ. ແມ່ນ. ເພາະວ່າມັນເຮືອນສັງກະສີກໍຮົ່ວເນາະນ້ອງເນາະ. ແມ່ນ. ຈະໄດ້ເຂົ້າກິນໄດ້ຊື້ບໍ່ນ້ອງ? ຊື້ຢູ່ບໍ່ນ້ອງ? ຊື້ແລ້ວບໍ່? ຊື້ແລ້ວ. ຊື້ແລ້ວເນາະ. ໂດຍ. ຊື້ແລ້ວ ບັດເບິດໂຕນີ້ໄດ້ຊິເອົາຫຍັງອີກຊື້ບັດນີ້ ບໍ່ມີບໍ່? ບໍ່ມີ. ບໍ່ມີເງິນຊື້ເນາະ. ໂດຍ. ເພາະວ່າຊ່ວງກ່ອນນະມີ FC ເພິ່ນໂອນເງິນໃຫ້ຊື້ເຂົ້າເນາະພີ່ນ້ອງ ຄ່າເບິດ ເບິດໂຕນີ້ກໍຄືວ່າເບິດອີກເນາະ. ແມ່ນ. ຊິໄດ້ໄປຫາຮັບຈ້າງທາງໃດອີກບັດນີ້ ບໍ່ມີບ່ອນໄປຮັບຈ້າງເນາະ. ບໍ່ມີ. ພີ່ນ້ອງ ເພາະວ່ານ້ອງເພິ່ນກະເອົາລູກເນາະ ບໍ່ມີເວລາໄປເນາະນ້ອງເນາະ. ແມ່ນ ເອົາລູກ. ຢູ່ໝູ່ບ້ານນີ້ມີບ່ອນຮັບຈ້າງຢູ່ບໍ່ນ້ອງ? ມີ ເຂົາຈະ ຈ້າງເຮັດຫຍັງນ້ອງ? ເຂົາເສຍຫຍ້າ ແລ້ວປູກໄມ້ວິກ. ໂອ້ ເສຍຫຍ້າປູກໄມ້ວິກ. ແມ່ນ. ມື້ໜຶ່ງເທົ່າໃດນ້ອງ? ມື້ໜຶ່ງ 80 ບາງເທື່ອກໍ 100,000 ເຂົາຈ້າງ. ໂອ້ 80 100,000 ເນາະ. ແມ່ນ. ພີ່ນ້ອງ ນ້ອງ ນອກຈາກໄປຫາຮັບຈ້າງນີ້ ນ້ອງໄດ້ເງິນມາຈາກໃສນີ້ ນ້ອງໄດ້ເງິນ? ຂາຍເບຍ ຄັນເຂົາມາຊື້ກະມີເງິນຊື້ເຄື່ອງໃຫ້ລູກ. ອໍ ຂາຍເບຍເນາະ. ແມ່ນ. ຂາຍເບຍ ຂະໜົມພ້ອມບໍ່? ແມ່ນ ຂະໜົມບໍ່ຫຼາຍ. ຂະໜົມບໍ່ຫຼາຍເນາະ. ແມ່ນ ຂາຍແຕ່ເບຍ. ເບຍ ຂະໜົມ ແລ້ວກະໄດ້ກຳໄລກະຊື້ເຄື່ອງໃຫ້ລູກເນາະ. ໂດຍ. ຕ້ອງການຢູ່ບໍ່ ຜູ້ບ່າວຊິມາລ້ຽງລູກຊ່ອຍ? ຕ້ອງການ. ຕ້ອງການຢູ່ເນາະ. ແມ່ນ ແຕ່ບໍ່ມີໃຜມາເປັນໃຫ້. ບ່າວລາວບ່າວໄທກໍເອົາເບິດ. ເອົາເບິດ. ເຖົ້າກໍເອົາ. ເຖົ້າກໍເອົາເນາະ. ແມ່ນ. ເຖົ້າກໍເອົາບໍ່? ໂດຍ ເອົາ. ໂອ້ ພີ່ນ້ອງເອີຍ ຂໍແຕ່ວ່າເພິ່ນຮັບໄດ້ເນາະ. ແມ່ນ. ຖ້າເຂົາຢາກມາຢູ່ນຳກໍໄດ້ບໍ່ນ້ອງ? ໄດ້. ໄດ້ເນາະ. ໂດຍ. ຖ້າເຂົາໃຫ້ໄປຢູ່ນຳເຂົາກໍໄປ ໄປບໍ່? ໄປ. ໄປເນາະ. ໂອ້ ພີ່ນ້ອງເອີຍ ນ້ອງເພິ່ນກໍຕັດສິນໃຈສູງເນາະ ເພິ່ນວ່າ ຖ້າວ່າມີຜູ້ເອົາກໍເພິ່ນກໍຊິເອົາເນາະ ເພິ່ນພ້ອມສະເໝີເນາະນ້ອງເນາະ. ແມ່ນ. ເປີດ ພ້ອມ ເປີດໃຫ້ 100% ເລີຍເນາະ. 100 100 ເລີຍ. ເປີດ 200 ພຸ້ນແຫຼະ. ເປີດ 200 ເລີຍເນາະ. ແມ່ນ. ໂອ້ ພີ່ນ້ອງ ເພິ່ນກໍເປີດໃຫ້ FC ເນາະ ໜຸ່ມໂສດ ພີ່ນ້ອງເອີຍ. ເອົາແຕ່ໜຸ່ມໂສດບໍ່ນ້ອງ? ແມ່ນ. ເອົາແຕ່ໜຸ່ມໂສດເນາະ. ຜົວເຂົາບໍ່ເອົາເດີ. ຜົວເຂົາບໍ່ເອົາເນາະ. ຢ້ານເຂົາດ່າ. ຢ້ານເຂົາດ່າເນາະ. ແມ່ນ. ເອົາແຕ່ແບບວ່າ ພໍ່ຮ້າງບໍ່ ເອົາໄດ້ບໍ່ເນາະ? ເອົາໄດ້. ພໍ່ຮ້າງ ແບບວ່າບໍ່ມີ ພໍ່ໝ້າຍກໍເອົາໝົດ. ເອົາເບິດເນາະ. ໂດຍ. ຂໍແຕ່ວ່າຢ່າມີເມຍຕິດມານຳເນາະ. ແມ່ນ. ນ້ອງເພິ່ນວ່າ ຂໍແຕ່ວ່າໂສດ ໂສດ 100 ເນາະ. ແມ່ນ. ຂໍແຕ່ໂສດພີ່ນ້ອງ ເລື່ອງຄວາມໂສດບໍ່ວ່າກັນເນາະ. ເອີ ພີ່ນ້ອງ ເລື່ອງຄວາມໂສດນີ້ ໂສດບໍ່ໂສດຈັດເບິດເລີຍ ຂໍແຕ່ໂສດມາກ່ອນເນາະນ້ອງ. ໂດຍ ແມ່ນ. ໂອ້ ຂໍແຕ່ຜູ້ມາລ້ຽງລູກຊ່ອຍພີ່ນ້ອງເອີຍ ແລ້ວກະມາດູແລນ້ອງເນາະ. ແມ່ນບໍ່ນ້ອງ? ແມ່ນ. ມື້ນີ້ບ່າວໄທມາກະບໍ່ເຫັນໝູ່ເພິ່ນເນາະພີ່ນ້ອງເນາະ ມີແຕ່ຜູ້ດຽວມື້ນີ້. ໝູ່ອອກສວນເບິດ. ອອກສວນເນາະ. ແມ່ນ. ຍັງແຕ່ນ້ອງສາວໝຶກເນາະ. ແມ່ນ ຂ້ອຍກໍໝຶກຢູ່ເຮືອນ. ນ້ອງສາວໝຶກເພິ່ນມື້ນີ້ຈັກໜ້ອຍ ນ້ອງເພິ່ນວ່າຊິມາພີ່ນ້ອງເອີຍ. ດຽວຊິໃຫ້ FC ເບິ່ງນຳກັນອີກເທື່ອໜຶ່ງເນາະ ຈັກໜ້ອຍພີ່ນ້ອງເອີຍ. ຊິນ້ອງເຄີຍໄປຫາກ້ານ ຫາເຍືອງຂຽດ ຊິຫຍັງມີບໍ່ນ້ອງ? ບໍ່ ບໍ່ເຄີຍໄປ. ບໍ່ໄປເນາະ ກາງເວັນ. ມີແຕ່ພໍ່ໄປ. ກາງເວັນກໍບໍ່ໄດ້ໄປຫາແນວກິນເນາະນ້ອງເນາະ. ບໍ່ ຢູ່ເຮືອນຕະຫຼອດ. ບໍ່ໄດ້ໄປຫາເຫັດບໍ່? ບໍ່. ບໍ່ໄດ້ໄປຫາເຫັດເລີຍ? ບໍ່ ບໍ່ໄດ້ໄປໃສເລີຍ ມີແຕ່ຢູ່ເຮືອນ. ບໍ່ໄດ້ໄປຫາເຫັດດອກໃຫຍ່ບໍ່? ບໍ່ມີ. ບໍ່ມີ. ຢາກໄປຫາແຕ່ບໍ່ມີ. ບໍ່ມີເນາະ. ແມ່ນ. ບໍ່ມີຢູ່ບ້ານຂ້ອຍ ຈັກຊິໄປຫາຢູ່ໃສ. ບໍ່ມີເນາະ ມີແຕ່ເຫັດດອກນ້ອຍເນາະ. ເອີ ພີ່ນ້ອງເອີຍ ເພິ່ນວ່າເຫັດຢູ່ບ້ານເພິ່ນນີ້ຫຼາຍພີ່ນ້ອງເອີຍ ເຫັດອັນ ເຫັດໃບວິກເນາະ ເຫັດດອກນ້ອຍເນາະ. ແມ່ນ. ເຫັດດອກໃຫຍ່ບໍ່ມີ? ບໍ່ມີ. ບໍ່ມີເລີຍເຫັດດອກໃຫຍ່. ໂອ້ ພີ່ນ້ອງ ເຮືອນຊານນ້ອງກະຈັ່ງຊີ້ເລີຍລະພີ່ນ້ອງເອີຍ ຄື FC ເຫັນຢູ່ໃນຄລິບຜ່ານມາຫັ້ນລະເນາະພີ່ນ້ອງ. ເພາະວ່າບ່າວຜູ້ໄທມາກະມີແຕ່ມາຫານ້ອງຢູ່ເຮືອນ ຄຸຍລົມກັນຢູ່ໃນເຮືອນນະນ້ອງເນາະ. ແມ່ນ. ເພາະວ່າມັນບໍ່ມີບ່ອນຢາກໃຫ້ນ້ອງໄປຖ່າຍໄປເຮັດແບບເຮັດຄລິບເນາະນ້ອງເນາະ. ແມ່ນ. ກໍມີແຕ່ມາຖາມທັກທາຍກັນຢູ່ນີ້ເນາະພີ່ນ້ອງເນາະ. ລູກສາວເຈົ້າໄປໃສລະ? ໄປຫຼິ້ນ. ໄປຫຼິ້ນ. ໂອ້ ໄປຫຼິ້ນນຳໃຜນ້ອງ? ໄປຫຼິ້ນກັບອັນນັ້ນໝູ່. ສະບາຍເນາະລູກເຈົ້າເນາະ. ສະບາຍ ໄປຫຼິ້ນຕະຫຼອດ. ໄປຫຼິ້ນຕະຫຼອດເລີຍ. ແມ່ນ. ໄປຫຼິ້ນຄືແມ່ເລີຍ. ແມ່ນ. ແມ່ແຕ່ກີ້ກໍໄປຫຼິ້ນຄືກັນ. ບໍ່. ຮະ? ໄປຫຼິ້ນ. ບໍ່ໄດ້ໄປຫຼິ້ນບໍ່ ຫຼືວ່າໄປຫຼິ້ນ? ບໍ່. ບໍ່ໄດ້ໄປຫຼິ້ນ. ແມ່ນ ຢູ່ເຮືອນ. ຢູ່ເຮືອນເນາະ. ແມ່ນ. ຄິດວ່າໄປຫຼິ້ນຄືແມ່ແຕ່ກີ້. ບໍ່ ບໍ່ໄດ້ໄປໃສເດີ. ບໍ່ໄດ້ໄປໃສເນາະ. ບໍ່ມີວັນຊິໄປ. ບໍ່ມີວັນຊິໄປຫຼິ້ນເນາະ. ແມ່ນ. ນ້ອງເຄີຍໄປຫຼິ້ນອັນ ຢູ່ແກ້ງອາລ່ອງຕະຫຼອດບໍ່? ບໍ່ໄດ້ໄປບໍ່? ຄົວອັນ ຄົວຢູ່ອັນ ຄົວອັນເຊລະນອງ ຄົວໄມ້ໄລ່ ໄປແລ້ວບໍ່? ຂາດແລ້ວເນາະ. ຄືບ່າວຜູ້ໄທເຫັນເຂົາເຈົ້າຖ່າຍລົງ ຄືວ່ານ້ຳເອົາໄປແລ້ວຄົວເນາະ. ແມ່ນ. ເຂົາເຈົ້າຍັງບໍ່ແລ້ວບໍ່ ເຮັດຄົວເຫຼັກຢູ່? ຍັງບໍ່ແລ້ວ. ພີ່ນ້ອງ ຍັງບໍ່ແລ້ວເນາະ. ຖ້າເຮັດຄົວແລ້ວກໍສະດວກສະບາຍເນາະ ໄປມາເນາະນ້ອງເນາະ. ແມ່ນ. ໄຮ່ຊິນ້ອງໄກບໍ່ນ້ອງ? ທາງໃດນ້ອງ? ໄປທາງຂ້າມເຊຫັ້ນບໍ່? ບໍ່ ໄປທາງນີ້. ອໍ ທາງໄປບ້ານໂລະ. ຈັກບ່ອນນ້ອງເຮັດໄຮ່ປີນີ້? ບໍ່ຮູ້. ບໍ່ຮູ້ເລີຍ. ແມ່ນ. ໄດ້ຍິນພໍ່ວ່າສອງບ່ອນ ແຕ່ຂ້ອຍບໍ່ເຫັນ. ເອີ ພໍ່ແມ່ເຮັດເນາະ. ແມ່ນ. ແຕ່ນ້ອງນີ້ບໍ່ເຮັດເລີຍ. ບໍ່. ສະບາຍເນາະ. ສະບາຍເນາະນ້ອງເນາະ. ສະບາຍກະຢູ່ເອົາລູກເນາະນ້ອງເນາະ. ແມ່ນ. ບໍ່ມີເວລາໄປ ເພິ່ນບໍ່ມີເວລາໄປເນາະ ເອົາລ້ຽງລູກພີ່ນ້ອງ. ສາວແມ່ຮ້າງລູກໜຶ່ງ ແລ້ວກະລ້ຽງລູກດຽວເນາະ. ແມ່ນ. ອັນນ່າ ແບບນ້ອງ ແບບຜູ້ບ່າວທີ່ຈະມາລົມນ້ອງນີ້ ແບບນ້ອງວ່າແບບເຖົ້າກໍເອົາເນາະນ້ອງເນາະ ນ້ອງວ່າເນາະ. ແມ່ນ. ບໍ່ຈຳກັດອາຍຸແມ່ນບໍ່? ແມ່ນ. ໜຸ່ມລາວ ກ່ຽວເລື່ອງອາຍຸ. ໜຸ່ມລາວໜຸ່ມໄທໄດ້ເບິດ. ໄດ້ເບິດ. ໜຸ່ມບລູກໍໄດ້ເບິດເນາະ. ໄດ້ເບິດ. ໄດ້ເບິດ ຂໍແຕ່ວ່າ ເຂົາຮັບໄດ້. ຂໍແຕ່ວ່າຮັບໄດ້ພີ່ນ້ອງເອີຍ. ແມ່ນ. ເນາະ ແຕ່ວ່າອາຍຸນີ້ບໍ່ກ່ຽວເນາະພີ່ນ້ອງ ແຕ່ວ່າແບບສະເປັກນ້ອງ ແບບຜູ້ບ່າວນະມີບໍ່ ແບບວ່າຕ້ອງຫຼໍ່ ຕ້ອງຫຼໍ່ຕ້ອງຫຍັງ? ບໍ່ ບໍ່ເຄີຍມີຜູ້ບ່າວມາລົມນຳເລີຍ. ແຕ່ວ່າແບບໃດກໍໄດ້ອີກ ຜູ້ບ່າວກໍເນາະ. ຂີ້ຮ້າຍກໍເອົາ. ເອົາ. ເອີ ເອົາເບິດ. ຂີ້ຮ້າຍກໍເອົາເນາະ ແບບບໍ່ ແມ່ນ ບໍ່ຕ້ອງເລືອກວ່າເທ່ ຫຼໍ່ ລວຍເນາະ. ແມ່ນ. ພີ່ນ້ອງ ເພິ່ນວ່າ ສາວໆ ເພິ່ນວ່າເປີດໃຈເນາະພີ່ນ້ອງ ເປີດໃຈແບບວ່າບໍ່ເລືອກເລີຍພີ່ນ້ອງ ແບບລົມໄດ້ເນາະ ລົມໄດ້ເອົາໄດ້ເນາະນ້ອງເນາະ. ເອົາໄດ້ເບິດ. ພີ່ນ້ອງ ເຖົ້າກໍຢ່າ ເຖົ້າກໍຢ່າເນາະ. ແມ່ນ. ເພາະວ່າຢາກມີຄົນມາລ້ຽງລູກຊ່ວຍເນາະ. ແມ່ນ. ເພາະວ່າຢາກມີຜູ້ລ້ຽງຊ່ອຍພ້ອມ ແລ້ວກໍຢາກມີຜູ້ກອດນຳພ້ອມເນາະ. ແມ່ນ. ກາງຄືນກໍຢາກມີຢູ່ບໍ່ ແບບຜູ້ມາກອດ? ເອີ ບໍ່ມີ ຢາກມີ ແຕ່ບໍ່ມີໃຜຊິມາກອດ. ເອີ ແບບວ່ານ້ອງວ່າຢາກມີເນາະ. ແມ່ນ ໃນໃຈຄິດຢາກມີ ແຕ່ບໍ່ມີໃຜຊິມາກອດໃຫ້ເດ້. ເອີ ບໍ່ມີໃຜມາກອດໃຫ້ເນາະ. ແມ່ນ. ພີ່ນ້ອງ ນ້ອງເພິ່ນວ່າຕ້ອງການຄົນມາກອດ ແລ້ວກໍຄົນມາຢູ່ນຳນ້ອງນີ້ລະ ພີ່ນ້ອງເອີຍເນາະ. ໂອ້ຍ ສາວດີເປີດໃຈຮ້ອຍເລີຍພີ່ນ້ອງ 200 ໄປແລ້ວເພິ່ນວ່າກິນ 200 ມັນແຫຼະ. ເກີນຄາດອີກພີ່ນ້ອງເອີຍ. ເອົາ ພີ່ນ້ອງ FC ເນາະ ທ່ານໃດທີ່ຢາກຕິດຕໍ່ ຫຼືວ່າຢາກລົມຢາກຄຸຍກັບນ້ອງເນາະ ສົນໃຈສາວແມ່ຮ້າງລູກໜຶ່ງກະທັກຄຸຍໄດ້ເນາະນ້ອງເນາະ. ແມ່ນ ໄດ້ ເບີດ ຊ່ອງທາງຕິດຕໍ່ກະທາງເຟສແມ່ນບໍ່? ແມ່ນ. ນ້ອງສາວດີບໍ່? ແມ່ນ ອີນ້ອງດີລູກສາວດຽວ. ອີນ້ອງດີລູກສາວດຽວ ຊື່ເຟສບຸກນ້ອງເນາະ. ແມ່ນ. ຕົວລາວບໍ່ນ້ອງ? ຕົວລາວ. ຕົວລາວພີ່ນ້ອງ ທັກມາໄດ້ເດີພໍ່ແມ່ພີ່ນ້ອງ. ຖ້າໃຜສົນໃຈກໍທັກມາສ່ວນຕົວເລີຍກໍໄດ້ພີ່ນ້ອງເອີຍ ທັກມາຢູ່ໃນໜ້າຊ່ອງຂອງບ່າວຜູ້ໄທເນາະ ມີຊ່ອງທາງຕິດຕໍ່ໃຫ້ເນາະພີ່ນ້ອງ. ຄລິບນີ້ບ່າວຜູ້ໄທກະຖາມນ້ອງ ໂຈະໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ວ່າມີແຕ່ໃຫ້ FC ຄອມເມັນມາຢູ່ໃນກ້ອງຄລິບເນາະ ຄອມເມັນວ່າຢາກໃຫ້ບ່າວຜູ້ໄທເຮັດຄລິບແບບໃດກັບນ້ອງເນາະ ແລ້ວກະຢາກຮູ້ແບບລາຍລະອຽດແບບໃດກ່ຽວກັບນ້ອງ ໃຫ້ FC ຄອມເມັນຖາມມາເນາະ ແລ້ວກະຖ້າວ່າສົນໃຈກະທັກມາຫາບ່າວຜູ້ໄທເລີຍເນາະ. ບ່າວຜູ້ໄທກະຖາມສ່ຳນີ້ກ່ອນເນາະພີ່ນ້ອງເນາະ. ບ່າວຜູ້ໄທກະຊິໄດ້ຂໍປິດຄລິບເນາະ ໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຝາກ FC ເນາະ ກົດໄລກົດແຊ ກົດຕິດຕາມທາງຊ່ອງບ່າວຜູ້ໄທນີ້ລະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ບາຍບາຍແນ່ນ້ອງ. ບາຍບາຍ. ກັບກ່ອນເດີນ້ອງ ໄປກັບກ່ອນເດີ. ໂດຍ ບາຍບາຍ.